ກຽມເອົາຜົວຕິ? ບໍ່ແມ່ນ ບໍ່ແມ່ນ. ເຮັດຫຍັງ ເຮັດຫຍັງ ຄືບໍ່ເຂົ້າຕໍ່? ເຮັດໄຮ່. ອໍ ເຮັດໄຮ່ຊ່ວຍພໍ່ແມ່ແມ່ນບໍ່? ແມ່ນ. ນ້ອງເປີດເອງໄດ້ບໍ່? ຢ້ານມີລະເບີດອີ່ຫຍັງ. ປຶບ ໂອ້ ເຂົ້າເມັດງາມແທ້ເນາະ ຂາວດີເດ້. ງາມຄືເຈົ້າຂອງ. ປັດຈຸບັນນີ້ຢູ່ເຮືອນນີ້ມີຈັກຄົນ? ລອງນັບເບິ່ງດູ. ເຈັດຄົນຕິ? ເຈັດຄົນນະ. ບໍ່ມີໝາກເຫັດ. ອັນນີ້ໝາກເລັ່ນ. ເອົາໝາກເລັ່ນ. ອັນນີ້ແມ່ນເຂົ້າເຈົ້າເນາະ. ຫຼານສາວກັບບ້ານເດີ. ໄປເຈົ້າ ໄປເຈົ້າ. ໄດ້ບໍ່? ໄດ້ບໍ່? ໂອ້ ໄດ້ວ່າຊັ້ນ. ຜົວໜຶ່ງມີເມຍຫຼາຍຄົນມີບໍ່? ມີ. ຢູ່ບ້ານເຮົານີ້ຍັງມີຢູ່ບໍ່? ມີຢູ່. ມີ. ອໍ ແຕ່ປັດຈຸບັນນີ້ກໍມີຢູ່. ມີຢູ່. ມີຈັກຄົນນະ? ເມຍຈັກຄົນແລ້ວ? ຜົວໜຶ່ງ ສອງສາມຄົນຕິ. ສອງສາມຄົນ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ຄືບ່າວນຶກຢູ່ບ້ານນ້ຳຍາບເນາະ ເມືອງພຽງ ແຂວງໄຊຍະ ສປປ ລາວເໜືອເນາະ. ພໍດີມີຜູ້ສາວຄົນໜຶ່ງເນາະ ບອກໃຫ້ບ່າວນຶກມາຢ້ຽມຢາມ ມາເຢືອນເບິ່ງໝູ່ບ້ານພວກນ້ອງແດ່ວ່າຊັ້ນເນາະ. ນັ້ນກໍຄືນ້ອງ ຫັນກ້ອງມາທາງນ້ອງ ນ້ອງຫຍັງເກາະ? ນ້ອງອາເລຍ. ນ້ອງອາເລຍ. ນ້ອງອາເລຍເວົ້າແຮງໜ້ອຍເດີ ເວົ້າຄືອ້າຍນຶກນັ້ນນະ. ທັກທາຍສະບາຍດີກ່ອນ. ສະບາຍດີ. ໂດຍ ຜູ້ງາມບໍ່ FC? ແຈ້ງດີບໍ່? ເບິ່ງດູ. ໂອ້ ຜູ້ງາມເດ້ເນາະ. ນ້ອງອາເລຍ ຈັກປີແລ້ວ? 15. 15. ອ້າຍຄິດວ່າແມ່ນ 12. ເວົ້າຄວາມຈິງລະ ອ້າຍຄິດວ່ານ້ອງປະມານ 17 18 ປີຫັ້ນນະ ແບບໃຫຍ່ກ່ອນອາຍຸເນາະ ແມ່ນບໍ່? ເຮົາຜູ້ໃຫຍ່ ແຕ່ວ່າອາຍຸເຮົາຍັງນ້ອຍຢູ່ ແຕ່ວ່າ 14 15 ປີນີ້ ເອົາຜົວແລ້ວບາງຄົນແມ່ນບໍ່? ໝູ່ນ້ອງເອົາແລ້ວບໍ່? ເອົາສອງສາມຄົນແລ້ວ. ອໍ ເອົາຜົວຕັ້ງແຕ່ນ້ອຍເນາະ. ກໍບໍ່ນ້ອຍເດ້ ອາຍຸນ້ອຍຊື່ໆ ແຕ່ວ່າຜູ້ໃຫຍ່ແລ້ວ ເປັນຜູ້ສາວແລ້ວ. ພໍດີນ້ອງອາເລຍມາຮັບບ່າວນຶກເນາະ. ກໍຍັງບໍ່ທັນໄປຮອດເຮືອນຂອງນ້ອງເທື່ອເນາະ ບໍ່ທັນຮອດເຮືອນຂອງນ້ອງອາເລຍເທື່ອ. ອາເລຍບໍ່ໄດ້ເຂົ້າໂຮງຮຽນ ເຂົ້າຮອດ ມ. ຫຍັງ? ມ.3. ມ.3 ອໍ ມ.3 ບໍ່ໄປຈົບ ມ.4 ຊ້ຳເນາະ. ມ.3 ແລ້ວອອກ ກຽມເອົາຜົວຕິ? ບໍ່ແມ່ນ ບໍ່ແມ່ນ. ເຮັດຫຍັງ ເຮັດຫຍັງ ຄືບໍ່ເຂົ້າຕໍ່? ເຮັດໄຮ່. ອໍ ເຮັດໄຮ່ຊ່ວຍພໍ່ແມ່ແມ່ນບໍ່? ແມ່ນ. ໃສເຮືອນນ້ອງນະ ພາອ້າຍນຶກໄປໄດ້ບໍ່? ຮູ້ອ້າຍແລ້ວຕິ? ອ້າຍຊື່ຫຍັງເກາະ? ຍັງບໍ່ທັນຮູ້. ເອົ້າ ເມື່ອກີ້ນະອ້າຍນຶກເວົ້າຢູ່ ອ້າຍຊື່ຫຍັງເກາະ? ບໍ່ຮູ້. ບໍ່ຮູ້. ເອົາ ອ້າຍກໍເວົ້າຢູ່ເດ້ ນຶກ. ນຶກ. ແມ່ນ ອ້າຍນຶກ ລອງເວົ້າເບິ່ງດູ. ອ້າຍນຶກ. ສະຫຼະອຶກເດີ ບາງຄົນເອີ້ນອ້າຍເນີ. ໂອເຄ ດຽວໃຫ້ນ້ອງອາເລຍພາເຮົາໄປຫຼິ້ນໃນເຮືອນຂອງນ້ອງເລີຍເນາະ. ເຮືອນຢູ່ໃສ? ໄປ. ຢູ່ພຸ້ນບໍ່? ໂອເຄ ໄປ. ນ້ອງຊວນເຮົາໄປລະ ໄປ. ຢູ່ບ້ານເຮົານີ້ຜູ້ສາວຫຼາຍແມ່ນບໍ່? ກໍຫຼາຍຢູ່. ແຕ່ວ່ານ້ອງອາເລຍນີ້ງາມ ງາມທີ່ສຸດແລ້ວເນາະ. ໄປທາງນັ້ນກໍໄດ້ ຄືວ່າມັນຢຽບຫຍ້າຈັກໜ້ອຍ ມີງູເດ້. ເຮືອນຫຼັງນີ້ບໍ່ ເຮືອນນ້ອງນະ? ແມ່ນ. ອໍ ອັນນີ້ແມ່ນເຮືອນຄົວແມ່ນບໍ່? ແມ່ນ. ໂອເຄ ໂອເຄ ໄປ ໄປເລີຍ ໄປເລີຍ. ເຂົ້າທາງໃດ? ທາງນີ້ເນາະ. ທາງນີ້ກໍໄດ້. ໂອ້ ມັນມີອັນຈິງ ອີ່ຫຍັງເກາະ ເຂົາເອີ້ນອີ່ຫຍັງ ຈິໂກະບໍ່? ນີ້ເຮືອນຄົວເນາະ. ລາວວ່າຫຍັງເກາະ? ລາວວ່າລາວຊິກິນເຂົ້າຕິ. ເອົາ ຖ່າຍໄດ້ບໍ່? ໄດ້. ວ່າໃຫ້ນ້ອງພາອ້າຍເຂົ້າໃນໄດ້ບໍ່? ໄດ້. ຍອຍຊົງ ຍອຍຊົງ. ສະບາຍດີ. ແມ່ຫຼືຈັ່ງໃດ? ແມ່. ແມ່ນ້ອງຫວາ? ບໍ່ແມ່ນ. ໂດຍ ເອື້ອຍຂອງແມ່ນ້ອງ. ເອື້ອຍຂອງແມ່. ອໍ ປ້າຫັ້ນບໍ່? ພາອ້າຍເຂົ້າໄປໃນໄດ້ບໍ່? ໄດ້. ເອົາມາຫຼິ້ນເຮືອນຄົວກ່ອນເນາະ. ບໍ່ຜິດຫຍັງຕິບໍ່? ບໍ່ຜິດດອກ. ຜິດເນາະ. ອັນນີ້ແມ່ນຫຍັງນີ້? ຈຸດນ້ອງກໍບໍ່ຮູ້. ມັນຈະເປັນແບບຄືດາບຫັ້ນນະ. ໂດຍ. ຮະ? ດຽວ ເອົາເຂົ້າໄປໃນ ໄຂປະຕູນີ້ໄດ້ບໍ່ນ້ອຍ? ໄດ້. ດຽວໃຫ້ມັນແຈ້ງໄດ້ເນາະ. ໃຫ້ນ້ອງອາເລຍພາເຮົາເຂົ້າມາໃນເຮືອນກ່ອນ ເຮືອນຄົວເນາະ. ນ້ອງອາເລຍກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນແລ້ວ? ໂດຍ. ເຂົ້າສວຍນະ ກິນແລ້ວນະ? ກິນແລ້ວ. ເຮັດຫຍັງກິນ? ຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ໂອ້ ຢາກກິນສີມືຂອງນ້ອງອາເລຍເດ້ເນາະ. ຕຳບັກຫຸ່ງແຊບຢູ່ບໍ່? ຢູ່ທາງນີ້. ເບິ່ງແມ່ປ້າກຳລັງເຮັດ ອົວຈີ ອົວ ຈີເລຊົວ ຈີເລຊົວ. ຕຳໝາກເຜັດບໍ່? ຕຳແຈ່ວ ຕຳໝາກເຜັດ. ອົວ ໃຫ້ລຸມເຫຼົ້າໄດ້ບໍ່? ໃຫ້ລຸມເຫຼົ້າ. ໃຫ້ລຸມເຫຼົ້າບໍ່ໄດ້. ແມ່ປ້າເຮັດຫຍັງ? ໂອ້ ກູຫາຕໍ່ອ່ະ. ເອົ້າ ຖາມເປັນພາສາ ຕົວກູເຈີນ້ຳໝໍ ຕົວກູເຈີນ້ຳໝໍ. ນ້ຳໝໍ ຍັງບໍ່ໄດ້ກິນເຂົ້າເທື່ອບໍ່? ມື້ນີ້ບໍ່ໄປໄຮ່ບໍ່? ບໍ່ໄປເຕະບໍ່? ບໍ່ໄປ. ຢູ່ລາລາ. ເຮືອນຢູ່ໃສ? ເຈຍໍກະຕື ຍໍເປ ຍໍ ຢູ່ເທິງນີ້. ກູຍອມເລ່ນເລີຍ ກູລອງນ້ຳໝໍເນາະ. ຫຼານສາວແມ່ປ້າງາມເນາະ ຫຼານສາວງາມ. ງາມພາສາມົ້ງວ່າຈັ່ງໃດ? ສວຍ ຢວງເກົ້າ. ຫຍັງເກາະ? ຢວງເກົ້າ ຢວງເກົ້າ. ຫຍັງ? ລຸງເກົ້າ ຊົງເກົ້າ ຜູ້ສາວງາມແມ່ນບໍ່? ຄ່າດອງແພງບໍ່ ຫຼານສາວ? ກໍຊົງບໍ່ກີ່. ຈິກີ່ ບໍ່ແພງ. ບໍ່ແພງ. ຈັກລ້ານ? ຖາມລິນນ້ອງອາເລຍ ຖາມປ້າ. ເຈົ້າລ້ານ ເບົາເນາະ. ຈັກລ້ານ? ລາວວ່າ ເບິ່ງມື້ລະເດ້ 4 ລ້ານບໍ່? ຮະ? ບໍ່ໃຊ່ ຫ້າຫວາ? ອີ ເອົາເປ ປຣໍຈີ ແມ່ນບໍ່? 4 ລ້ານເນາະ. 5 ລ້ານ. ໂອ້ ຖືກແທ້. ແຕ່ອັນນີ້ແມ່ນຄົນມົ້ງເອົາຄົນມົ້ງແມ່ນບໍ່? ຄົນມົ້ງເອົາຄົນມົ້ງຮູ້ລະ. ແຕ່ຖ້າຄົນລາວລຸ່ມມາເອົາ ມາແຕ່ງເອົາຜູ້ສາວມົ້ງນີ້ ແພງບໍ່? ຈັ່ງໃດ? ຫຼືວ່າຄົນຕ່າງປະເທດນະ ມາແຕ່ງເອົາອັນຜູ້ສາວມົ້ງນະ ແພງບໍ່? ບໍ່ເຄີຍເທື່ອ. ອໍ ໂອເຄ ໂອເຄ ຂອບໃຈເດີ ໂອ້ເຈົ້າ. ໂດຍ. ອັນນີ້ໝໍຫຍັງໜ້ອຍ? ເຂົ້າ. ໝໍເຂົ້າຫວາ? ອ້າຍຍັງບໍ່ໄດ້ກິນເຂົ້າເທື່ອ ຊິມາກິນ ຂໍກິນເຂົ້ານຳນ້ອງອາເລຍກ່ອນ ໄດ້ບໍ່? ໄດ້. ໄດ້. ຊິເຮັດຫຍັງກິນເນາະ? ຊິເຮັດຫຍັງກິນ? ອ້າຍເປີດເບິ່ງໄດ້ບໍ່? ໄດ້. ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຈົ້າ. ເຂົ້າເຈົ້າ. ນ້ອງເປີດເອງໄດ້ບໍ່? ອາ ຢ້ານມີລະເບີດອີ່ຫຍັງ. ປຶບ ໂອ້ ເຂົ້າເມັດງາມແທ້ເນາະ ຂາວດີເດ້. ງາມຄືເຈົ້າຂອງ. ໄດ້ແລ້ວ ໄດ້ແລ້ວ ອັດໄວ້ ປິດໄວ້. ຢ້ານຂີ້ຝຸ່ນມາເກາະມາຈັບນະ. ອັນນີ້ແມ່ນເຮືອນຄົວເນາະ ເຮືອນຄົວຂອງນ້ອງອາເລຍ ສະອາດດີເນາະ. ເບິ່ງ ແຈ້ງດີບໍ່? ອ້າຍເບິ່ງດູ ເບິ່ງ ນ້ອງອາເລຍ ນ້ອງອາເລຍອາຍຸ 15 ປີ ແຕ່ວ່າເປັນຜູ້ສາວເຕັມໂຕແລ້ວເດ້ນີ້. ເບິ່ງ ສະອາດດີເນາະ. ເວລາກິນເຂົ້ານີ້ກິນຢູ່ນີ້ບໍ່ ຫຼືວ່າກິນຢູ່ເຮືອນໃຫຍ່? ກິນຢູ່ນີ້. ຢູ່ນີ້. ໂດຍ. ແມ່ປ້ານ້ອງຄືວ່າມາເຮັດວຽກຢູ່ນີ້ຊັ້ນນະ? ກໍ ຫຼືວ່າຢູ່ນຳກັນນີ້ບໍ່? ບໍ່. ບໍ່ແມ່ນ ລາວຄືວ່າມາ ລາວມາກິນເຂົ້າ. ອໍ ມາກິນເຂົ້າຊື່ໆ. ໂອ້ ລາວກໍ ລາວກິນແລ້ວ ລາວກໍລ້າງຖ້ວຍລ້າງບ່ວງພ້ອມເລີຍເນາະ. ໂອເຄ ນ້ອງອາເລຍ ພາອ້າຍເຂົ້າໄປໃນເຮືອນໃຫຍ່ໄດ້ບໍ່? ໄດ້. ບໍ່ຜິດຫຍັງບໍ່? ບໍ່ເປັນຫຍັງເນາະ? ໂດຍ ອະນຸຍາດພາເຂົ້າໃນເຮືອນໃຫຍ່ຂອງນ້ອງອາເລຍ. ເຂົ້າໄປເລີຍ. ໂອ້ ເຮືອນນ້ອງອາເລຍໃຫຍ່ເດ້ເນາະ. ໂອ້ ລົດຖີບກໍມີພີ່ນ້ອງເນາະ ຈັກກະຍານ. ອັນນີ້ແມ່ນຈັກເຮັດຫຍັງນີ້ນະ? ຈັກດູດສູບນ້ຳບໍ່? ຮະ ແມ່ນບໍ່? ສູບນ້ຳຫົດ ເຮັດຂ້າຫຍ້າແມ່ນບໍ່? ແມ່ນ. ອ້າຍຍັງບໍ່ໄດ້ຖາມເທື່ອ ນັ່ງໄດ້ບໍ່? ນັ່ງໄດ້. ໂອເຄ ຄອບຄົວນ້ອງອາເລຍຈັກຄົນ? ຮະ ມີທັງໝົດຈັກຄົນ? ເຈັດແປດຄົນຕິ. ອຸ້ຍ ເຈັດແປດຄົນ ມີຜູ້ໃດເດ້? ມີຜູ້ໃດເດ້? ມີພໍ່ມີແມ່ນະ ມີຜູ້ໃດເດ້? ເຮືອນນ້ອງ ມີເອື້ອຍຜູ້ໜຶ່ງແຕ່ເອົາຜົວແລ້ວ. ດຽວ ແລ້ວ ລັກກັນ. ມີບໍ່? ປັດຈຸບັນນີ້ຢູ່ເຮືອນນີ້ມີຈັກຄົນ? ລອງນັບເບິ່ງດູ. ເຈັດຄົນຕິ? ເຈັດຄົນນະ. ໜຶ່ງ ພໍ່ ແມ່. ເອີຍ ນ້ອງ. ຮະ? ນ້ອງກັນລະ. ນ້ອງ ນ້ອງອາເລຍ. ແມ່ນ. ແລ້ວກະຜູ້ໃດແດ່? ມີນ້ອງຫຼາຍ. ມີນ້ອງຈັກຄົນ? ສີ່ຄົນ. ສີ່ຄົນ. ອໍ ສີ່ ຫ້າ ຫົກ ເຈັດ ເຈັດຄົນບໍ່? ອັນນີ້ຫ້ອງນອນນ້ອງແມ່ນບໍ່? ນ້ອງອາລຽນບໍ່? ແມ່ນ. ໂອ້ ເດັກນ້ອຍກຳລັງນອນຫຼິ້ນຢູ່ພຸ້ນແມ່ນບໍ່? ເອົາ ມື້ນີ້ແດດຮ້ອນແຮງພີ່ນ້ອງເນາະ. ປາດໂທ້ ຄືວ່າ 30 ກວ່າກິໂລແມັດ ຕັ້ງແຕ່ເມືອງພຽງມາ ບ້ານເມືອງພຽງມາ ມາບ້ານນ້ອງອາລຽນນີ້ໄກແຮງ ທາງກໍຍາກເດ້. ນ້ອງມັກໄປຫຼິ້ນບໍ່? ມັກໄປຫຼິ້ນໃນເມືອງບໍ່? ບໍ່. ບໍ່. ເປັນຄົນດີເນາະ. ບໍ່ເຄີຍໄປຫຼິ້ນຢູ່ໄສເທື່ອເລີຍ. ຄັນໄປຫຼິ້ນນີ້ໄປຫຼິ້ນຢູ່ໃສ? ໄປຫຼິ້ນໄປທ່ຽວມາຫຍັງ? ໄປແຕ່ນ້ຳປຸຍ. ອໍ ໄປແຕ່ນ້ຳປຸຍ. ໄປຫຼິ້ນນ້ຳປຸຍເນາະ. ແລ້ວບໍ່ແມ່ນໄປຫາຜູ້ບ່າວຢູ່ນ້ຳປຸຍນະ? ບໍ່ແມ່ນ ໄປແຕ່ຊື້ເຄື່ອງ. ອໍ ໄປຊື້ເຄື່ອງຢູ່ນ້ຳປຸຍ. ທາງມັກຍາກເດ້ ຈາກນ້ຳປຸຍໄປບ້ານອ້າຍພຸ້ນ ທາງຍາກຂະໜາດເລີຍ ທາງເປ ທາງເພເບິດ. ພໍ່ແມ່ນ້ອງ ນ້ອງອາເລຍໄປຫຍັງ? ໄປໄຮ່. ໄປໄຮ່. ໄປກັບບໍ່ ຫຼືວ່າໄປນອນ? ໄປນອນ. ໄປນອນ. ພໍ່ແມ່ໄປນອນເຮັດຫຍັງຢູ່ໄຮ່? ໄປນອນເຮັດໄຮ່. ເຮັດໄຮ່ຫັ້ນ ເຮັດຫຍັງ? ຕັດໝາກເດືອຍບໍ່ ຫຼືວ່າກ່ຽວເຂົ້າ ຫຼືວ່າປັ່ນເຂົ້າ ຫຼືວ່າເຮັດອີ່ຫຍັງ? ສວນມັນຕົ້ນບໍ່ ອີ່ຫຍັງ? ປັ່ນເຂົ້າຫັ້ນ. ປັ່ນເຂົ້າ. ບໍ່ແລ້ວເທື່ອບໍ່? ຍັງບໍ່ແລ້ວ. ຍັງບໍ່ແລ້ວເທື່ອ. ເຂົາເຮັດໄຮ່ເຂົ້າເຈົ້າແມ່ນບໍ່? ແມ່ນ. ປີກາຍນີ້ໄດ້ຫຼາຍບໍ່? ໄດ້ຈັກຮ້ອຍ? 78. 70 78 ແມ່ນບໍ່? 70 ເປົາແມ່ນບໍ່? ໂດຍ. 70 ສອບ. ເຮົາບໍ່ໄດ້ຊື້ເຂົ້າກິນບໍ່? ບໍ່ໄດ້. ອໍ ໃສ່ເຂົ້າເອົາໄວ້ຊະ. ມັນມີເລົ້າເຂົ້າແມ່ນບໍ່? ແມ່ນບໍ່? ແມ່ນ. ບໍ່ໄດ້ເອົາໄວ້ເຮືອນແມ່ນບໍ່? ມີເລົ້າເຂົ້າຢູ່ທາງຫຼັງແມ່ນບໍ່? ດີແລ້ວຊັ້ນນະ. ອັນນີ້ແມ່ນຫ້ອງຜູ້ໃດ? ພໍ່ແມ່? ຫ້ອງພໍ່ແມ່. ອໍ ພໍ່ແມ່. ແຕ່ລະຄືນມີຜູ້ບ່າວມາຫຼິ້ນນຳບໍ່? ມາລົມບໍ່? ກໍມີ. ມີຢູ່. ມັກບໍ່? ຜູ້ບ່າວຫຼໍ່ບໍ່? ບໍ່ມັກ. ບໍ່ມັກ. ບໍ່ຫຼໍ່ນະ. ມື້ນີ້ແມ່ນພັກຜ່ອນແມ່ນບໍ່? ແມ່ນ. ມື້ ອ້າຍຊິຖາມ ອ້າຍບໍ່ຮູ້ວ່າມື້ທີ່ຄົນມົ້ງພັກຜ່ອນຫັ້ນນະ ມື້ຄ່ຳຫັ້ນນະ ແມ່ນມື້ໃດ? 15 ຄ່ຳນີ້ພັກບໍ່? ເຂົາໄປໄຮ່ບໍ່? ມື້ 15 ຄ່ຳ ຮູ້ 15 ຄ່ຳບໍ່? ຮູ້ບໍ່? ຮູ້. ມັນຈະມີ 1 ຄ່ຳ 2 ຄ່ຳ ຮອດ 15 ຄ່ຳ ແລ້ວກໍຈະແບບຄາລຳ ແບບບໍ່ໃຫ້ໄປໄຮ່ໄປສວນ ບໍ່ໃຫ້ຕັດຕົ້ນໄມ້ດິບເຂົ້າມາໃນບ້ານຫັ້ນນະ. ນ້ອງຮູ້ຢູ່ຕິ? ຮູ້. ແລ້ວຄົນມົ້ງເຮົານີ້ 15 ຄ່ຳນີ້ພັກຜ່ອນບໍ່? ພັກ. ພັກຢູ່. ອໍ ຄືກັນຊັ້ນນະ. ມື້ນີ້ຈັກຄ່ຳ? 1 ຄ່ຳ 2 ຄ່ຳບໍ່? 2 ຄ່ຳເນາະ. ງາມບໍ່? ຊົງເກົ່າບໍ່? ນ້ອງ ປະເພດສັດລ້ຽງນີ້ ນ້ອງລ້ຽງຫຍັງແດ່? ມີງົວມີຄວາຍບໍ່? ບໍ່ມີ. ລ້ຽງແຕ່ເປັດໄກ່. ແມ່ນບໍ່? ເປັດໄກ່ ເປັດ ພາສາມົ້ງວ່າຈັ່ງໃດເປັດ? ອໍ. ອໍ ໄກ່ເດ? ໄກ່. ໄກ່. ຫ້ອຍເດ? ເກີ. ອ້າຍອອກສຽງບໍ່ໄດ້ຕົວນີ້ນະ. ເກີ ເກີ. ເກີ. ບໍ່ຖືກ ອ້າຍເວົ້າບໍ່ຖືກ. ມື້ນັ້ນກໍນ້ອງປະຍົງກໍສອນໃຫ້ ເວົ້າບໍ່ໄດ້ ອ້າຍເວົ້າບໍ່ໄດ້. ກຸ້ງເດ? ກຸ້ງ ກຸ້ງຢູ່ຫ້ວຍຫັ້ນ. ກຸ້ງຈື່. ກຸ້ງມັນ ກຸ້ງຈື່ ກຸ້ງຈື່. ກຸ້ງຈື່. ກະປູເດ? ກະປູເດ? ໝໍເຈົ້າ. ໝໍເຈົ້າ. ບໍ່ແມ່ນກາປູບໍ່? ບາງຄົນວ່າກາປູ ບໍ່ແມ່ນນະ ບາງທ້ອງຖິ່ນເວົ້າແຕກຕ່າງກັນຕິ ແມ່ນບໍ່? ມື້ວານນີ້ນ້ອງອາເລຍໄປຫຍັງ? ໄປໄຮ່. ໄປໄຮ່. ມື້ນີ້ພັກຜ່ອນ ນັດຜູ້ບ່າວແມ່ນບໍ່? ບໍ່ແມ່ນນັດຜູ້ບ່າວ. ມື້ນີ້ໄດ້ນັດຜູ້ບ່າວບໍ່? ບໍ່. ບໍ່ໄດ້ນັດອ້າຍນີ້ຊັ້ນນະ. ກໍອ້າຍມານີ້ເດ້ ນັດຜູ້ບ່າວ. ເບິ່ງອັນແວ່ນຫຍັງແຕກ ຈັກໜ້ອຍເຕະຊັ້ນນະ. ໂອ້ ແວ່ນຫຍັງແຕກ ແວ່ນໃຫຍ່ອ່ອນເນາະ ແວ່ນຕູ້ໃສ່ເຄື່ອງແມ່ນບໍ່? ແມ່ນ. ຜູ້ໃດເຮັດແຕກ? ນ້ອງ. ຜູ້ບ່າວຕິ? ນ້ອງ. ນ້ອງສາວ ຫຼືວ່ານ້ອງອາເລຍ? ນ້ອງສາວ. ນ້ອງສາວ. ນ້ອງຂອງເມື່ອກີ້. ອໍ ເຢັນດີເນາະ. ເອົາ ເມື່ອກີ້ອ້າຍຖາມວ່ານ້ອງກິນເຂົ້າກັບຫຍັງ? ຕຳບັກຫຸ່ງ. ແມ່ນ. ຕຳບັກຫຸ່ງ ຕຳໃຫ້ອ້າຍກິນໄດ້ບໍ່? ໄດ້. ໄດ້ຢູ່ເນາະ. ອ້າຍກໍຍັງ ຄວາມຈິງແລ້ວອ້າຍກໍຍັງບໍ່ທັນໄດ້ກິນເຂົ້າເລີຍ. ຖ້າເບິ່ງກ່ອນ ມື້ນີ້ກໍຊື້ຂະໜົມກິນຕາມຮ້ານຄ້າ. ນ້ອງອາເລຍປູກໝາກເດືອຍ ປູກມັນຕົ້ນບໍ່? ປູກ. ມັນຕົ້ນກໍປູກ. ໂດຍ. ຫຼາຍບໍ່? ປີໜຶ່ງນີ້ໄດ້ຈັກລ້ານ? ປີກາຍໄດ້ຈັກລ້ານ? ມັນສຳປະຫຼັງ. ກໍບໍ່ຮູ້ ກໍບໍ່ຮູ້. ບໍ່ ອັນ ໄດ້ເງິນຫຼາຍບໍ່? ຂາຍມັນຕົ້ນປີກາຍໄດ້ຫຼາຍບໍ່? ພໍ່ແມ່ໄດ້ບອກບໍ່? ບໍ່ ແມ່ກໍບໍ່ບອກໃຫ້. ຍັງບໍ່ບອກເນາະ. ອໍ ຢ້ານນ້ອງອາເລຍຂໍເງິນໄປທ່ຽວເນາະ ຊື້ຂະໜົມກິນ. ເຂົາຊິຊື້ລົດໃຫຍ່ໂອ້ນ້ອງ. ນ້ອງມີລົດໃຫຍ່ແລ້ວບໍ່? ຍັງ. ລົດວີໂກ້ ວີໂວ້ ຍັງບໍ່ໄດ້ມີ. ມີແຕ່ລົດຊິງ. ແມ່ນ. ໝາກເດືອຍເດ? ຮູ້ໝາກເດືອຍບໍ່? ຮູ້ຢູ່. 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 ໝາກເດືອຍກໍປູກເນາະ. ປູກຫຼາຍບໍ່? ກໍບໍ່ຫຼາຍ ໜ້ອຍໜຶ່ງ. ນ້ອງອາເລຍເປັນຄົນເວົ້າຄ່ອຍເດ້ ແຕ່ບໍ່ຢ້ານດອກ ເຮົາມີໄມແລ້ວ. ເອົາ ມັນປິດບໍ່? ຄືບໍ່ເຫັນໄຟມັນເດ້. ລືມປິດອັນນັ້ນ. ເບິ່ງດູ ມັນມີອັນໄຟອັນນີ້ ໄຟເຫຼືອງໆນີ້. ມີ. ມີຢູ່. ໂອເຄ ເປັນໄຟຕັດສຽງລົບກວນ. ບໍ່ຢາກຫຼັບບໍ່? ຢູ່ຕອນກາງເວັນຢາກຫຼັບບໍ່? ຢາກຫຼັບບໍ່? ຢາກ. ປຶ ປຶ. ປຶ. ປຶບໍ່? ບໍ່ປຶຕິ? ເຮັດວຽກຫຍັງຢູ່ເຮືອນ? ຫຶ? ລ້າງຖ້ວຍລ້າງບ່ວງບໍ່? ບໍ່ຫຼາຍ. ຕັດຟືນບໍ່? ຫຶ? ເຮັດຢູ່. ອ້າຍຄືບໍ່ເຫັນຟືນນ້ອງເລີຍມື້ກີ້ ເອົາໄວ້ໃສ? ພາຍ່າງຫຼິ້ນກັນໄດ້ບໍ່? ຫຶ? ພາຍ່າງຫຼິ້ນໄດ້ບໍ່? ໄດ້. ທາງຫຼັງພຸ້ນໄປ. ດຽວເອົາຂະໜົມໃຫ້ນ້ອງ. ອັນນີ້ນ້ອງສາວແມ່ນບໍ່? ແມ່ນ. ເຂົ້າໂຮງຮຽນ ປ.ຫຍັງລະນ້ອງ? ປ.4. ເອົາ ຂະໜົມໄຂ່. ເຈົ້າ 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 ຂອບໃຈນະ. ໂດຍ. ເອົາ ເຄີຍກິນຂະໜົມອັນນີ້ບໍ່? ອ້າຍຊື້ມາແຈກເດັກນ້ອຍ. ອ່ະ ແມ່ນບໍ່? ກິນເຂົ້າ. ກິນເຂົ້າ ໄປກິນເຂົ້າເລີຍ ໄປ. ອ້າຍຢາກເບິ່ງນ້ອງອາເລຍກິນເຂົ້ານະ. ເມື່ອກີ້ນ້ອງມາກິນເຂົ້າແລ້ວແມ່ນບໍ່ ຫຼືຈັ່ງໃດ? ກິນຕອນເຊົ້າບໍ່ ຫຼືຈັ່ງໃດ? ກິນຕອນສວຍ. ຕອນສວຍ. ເອົ້າ ລາວຄືວ່າເອີ້ນກິນຊັ້ນນະ. ໂດຍ ໂອ້ ນ້ອງຊາຍມາກິນເຂົ້າເດ້ວ່າຊັ້ນພີ່ນ້ອງເນາະ. ປ້າຂອງນ້ອງອາເລຍຊວນເຮົາໄປກິນເຂົ້າ ແລ້ວເອີ້ນເຮົາໄປກິນເຂົ້າແລ້ວພີ່ນ້ອງເນາະ. ໃຈດີ ໂດຍ ຂອບໃຈເດີ. ໂດຍ ກິນເຂົ້າແລ້ວລະ. ມາເບິ່ງພາເຂົ້າຂອງອັນປ້າ ຄຸນປ້າຂອງນ້ອງອາເລຍວ່າເປັນຈັ່ງໃດ. ໄປກ່ອນນ້ອງອາເລຍ. ນ້ອງອາເລຍກິນເຂົ້າສວຍແລ້ວນະ? ກິນແລ້ວ. ແລ້ວລາວຄືວ່າເອີ້ນຊັ້ນ? ເອົ້າ ລາວ ເອີ ລາວກິນເຂົ້າແລ້ວລະແທ້ໆເນາະ. ຕຳແຈ່ວບໍ່? ນ້ອງບໍ່ກິນບໍ່? ນ້ອງກິນບໍ່? ກິນຢູ່. ນ້ອງອາເລຍກິນບໍ່? ກິນ. ອ່ະ ລ້າງມືກິນ ໄປ. ກິນແຕ່ ຮະ ຈັ່ງໃດ ຫຼືວ່າບໍ່? ຫາກໍກິນ. ມາເບິ່ງດູພີ່ນ້ອງເນາະ. ມາເບິ່ງພາເຂົ້າຂອງ ຖ່າຍມາໝົດອະ. ໂອ້ ບໍ່ມີຊີ້ນເດ້ບໍ? ບໍ່ ບໍ່ມີແລ້ວ. ໂອ້ ກິນ ຖ່າຍມາໝົດ. ອັນນີ້ແຈ່ວພີ່ນ້ອງເນາະ ແຈ່ວໝາກເຜັດເນາະ. ເຫັດຫອມແທ້. ເຜັດກໍບໍ່ມີ. ແຈ່ວ ຮະ? ແລງ ໝາກເຜັດກໍບໍ່ມີ. ບໍ່ມີໝາກເຜັດ. ອັນນີ້ໝາກເລັ່ນ. ເອົາໝາກເລັ່ນ ອັນນີ້ແມ່ນເຂົ້າ ເຂົ້າເຈົ້າເນາະ. ບໍ່ມີນ້ຳແດ່ບໍ? ບໍ່ເອົານ້ຳບໍ? ຮະ? ເຮົາລືມຕິ ຫຼືຈັ່ງໃດ? ບໍ່ ເດ້ ມົວເດ້ ຈິມົວເດ້ ຈິມົວເດ້. ບໍ່ກິນຕິ? ລາວບໍ່ມັກຕິ ຈັ່ງໃດ? ປົກກະຕິແລ້ວ ພາເຂົ້າຂອງຄົນມົ້ງນີ້ຈະມີຖ້ວຍນ້ຳຖ້ວຍໜຶ່ງ. ໂອ້ ແຊບແທ້. ນ້ອງອາເລຍບໍ່ກິນບໍ? ບໍ່ກິນ. ບໍ່ກິນ ກິນເຊີນແຊບເລີຍເດີ ເຊີນແຊບເດີ ແຊບ ເຊີນແຊບເດີ. ເອົາຫຼານສາວກັບບ້ານກ່ອນເດີ. ປະຫຼານສາວກັບບ້ານເດີ. ໄດ້ບໍ? ໄດ້ບໍ? ໄດ້. ໂອ້ ໄດ້ວ່າຊັ້ນ. ແຕ່ງເອົາ ອີ ອໍ ເປ ເປົ່າ ຈີ ແມ່ນບໍ່? ຈີລານເນາະ. ແມ່ນ. ອ້າຍນັບຖືກຢູ່ບໍ່? ນັບເລກມົ້ງນະ ອີ ອໍ ເປ ແມ່ນບໍ່? ເປົ່າ ຈີ ຈີ ແລ້ວກໍຫຍັງຕໍ່ໄປ? ເຈົ້າ ເຈົ້າ ຢາ ຢາ ຢີ ຢີ ຈົວ ຈົວ ເກົ້າ ເກົ້າ. ໄປອາເລຍ ເອົາຫຼານສາວກັບບ້ານເດີ ໄດ້ບໍ່? ໄດ້ບໍ່? ໄດ້. ລອງເວົ້າເປັນພາສາມົ້ງດູ. ຢອກລາວ ຢອກລາວ. ນ້ອງຊິໄປບໍ່? ໄປບ້ານໄດ້ບໍ່? ໄດ້ບໍ່? ໄດ້ ໄດ້. ວັນນີ້ເຮົາມາຖາມນ້ອງອາເລຍບັດນີ້ ອາເລຍຊິໄປນຳອ້າຍບໍ່? ໄປ. ໄປ. ນ້ອງອາເລຍກໍໄປວ່າຊັ້ນພີ່ນ້ອງ ແຄ່ລອງໃຈຊື່ພີ່ນ້ອງເນາະ. ຢອກຊື່ໆເດີ ບອກລາວເປັນພາສາມົ້ງ ຢອກຊື່ໆ ຢອກພາສາມົ້ງວ່າຫຍັງນະ? ດາ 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 ດາຊື່ ດາຊື່. ລາວຫົວ ໂດຍ ເອົາພາອ້າຍເລາະຕາມບໍລິເວນເຮືອນນ້ອງດູ ທາງຫຼັງນີ້ ເລາະທາງຫຼັງໄດ້ບໍ່? ໄປທາງຫຼັງໄດ້ບໍ່? ໄດ້. ໄປເບິ່ງທາງນີ້ກໍໄດ້ ທາງນີ້ກໍໄດ້. ເບິ່ງຫຍັງ? ໄປທາງນັ້ນບໍ່? ໄປ. ບໍ່ ອ້າຍຊິຂໍຫົວສີເຄົານ້ອງ ນ້ອງປູກຫົວສີເຄົາ ອັນຫົວຂ່າຫຼາຍ. ຢູ່ບ້ານນ້ອງນີ້ເຂົາປູກຕົ້ນໄມ້ກິນໝາກຫຼາຍເນາະ. ເອົ້າ ພາອ້າຍມາເບິ່ງຫຍັງນີ້ ສວນອ້ອຍບໍ່? ນະ ນ້ອງອາເລຍມີໝານ້ອຍບໍ່? ໝານ້ອຍມີບໍ່? ມີໂຕໜຶ່ງ ແຕ່ເອົາໄປໄວ້ຢູ່ໄຮ່. ອໍ ຢູ່ໄຮ່ແລ້ວມີໂຕດຽວ. ອັນນີ້ມະຂາມເຮົາບໍ່? ແມ່ນບໍ່? ມະຂາມນ້ອງບໍ່? ແມ່ນ ມະຂາມຂອງນ້ອງ. ຮະ? ມະຂາມນ້ອງ. ມະຂາມຂອງນ້ອງອາເລຍ. ແມ່ນ. ບໍ່ແມ່ນ? ແມ່ນ. ແມ່ນ. ໃຫ້ນຶກຂໍກິນເຄິ່ງໜ່ວຍໄດ້ບໍ່? ໄດ້. ໄດ້ ໄປ. ໃຫ້ນ້ອງອາເລຍຂຶ້ນມະຂາມໃຫ້ເຮົາກິນກ່ອນ ໄດ້ບໍ່? ຂຶ້ນບໍ່ເປັນ. ຂຶ້ນບໍ່ເປັນ. ແລ້ວເຮັດແນວໃດຈຶ່ງໄດ້ກິນມະຂາມ? ຫຶ? ນ້ອງອາເລຍ ຕ້ອງເຮັດແນວໃດຈຶ່ງໄດ້ກິນມະຂາມ? ນ້ອງກໍບໍ່ໄດ້ເຄີຍກິນ. ຮະ? ບໍ່ໄດ້ກິນເລີຍ. ບໍ່ໄດ້ຂຶ້ນເທື່ອ. ບໍ່ເຄີຍກິນເທື່ອ. ສົ້ມຫຼືຫວານ? ສົ້ມ. ສົ້ມ. ໂອ້ ຊັ້ນສີແຂ້ວບໍ່ໄດ້ແລ້ວຕິເນາະ. ນ້ຳຫຍາບ ນ້ຳຫຍາບຢູ່ໃສນະ? ຢູ່ລຸ່ມນີ້ບໍ່? ແມ່ນ. ໂອ້ ມີປາຫຼາຍບໍ່? ກໍມີ. ມີຢູ່. ມີ. ອັນນີ້ ນີ້ ອັນຟືນນ້ອງ ແມ່ນບໍ່? ຟືນ. ແມ່ນ. ຮູ້ຟືນບໍ່? ອັນນີ້ນີ້ນະ ຂອງນ້ອງນະພຸ້ນບໍ່? ໃສ່ ນ້ອງວ່າເອົາເຂົ້າໄວ້ ເລົ້າເຂົ້າຢູ່ໃສ? ໃສ່ເລົ້າເຂົ້ານ້ອງ ບ່ອນ ໄປຢູ່ພຸ້ນແລ້ວ. ບ່ອນໃດ? ທາງຫຼັງພຸ້ນນະ? ແມ່ນ. ບໍ່ຢາກໃຫ້ນ້ອງອາເລຍຕາກແດດຫຼາຍ ຈັກໜ່ອຍດຳຄືອ້າຍນຶກແຫຼະ. ຈັກໜ່ອຍນ້ອງອາເລຍດຳຄືອ້າຍນະ ຕາກແດດຫຼາຍ. ເຂົ້າໃຈບໍ່? ເຂົ້າໃຈບໍ່? ເຂົ້າໃຈ. ອ້າຍນຶກບໍ່ຢາກໃຫ້ນ້ອງຕາກແດດຫຼາຍ ຢູ່ຮົ່ມເດ້. ຢ້ານຜິວນ້ອງອາເລຍດຳຄືອ້າຍນຶກ. ອ້າຍນຶກດຳບໍ່? ຫຶ? ກໍບໍ່ດຳຢູ່. ຮະ? ກໍບໍ່ດຳ. ກໍບໍ່ດຳ. ອ້າຍນຶກຫຼໍ່ບໍ່? ຫຼໍ ຕົວະອ້າຍແລ້ວນີ້ ຕົວະໃຫ້ດີໃຈຊື່ໆ. ເອົ້າ ກໍບໍ່ແພ້ ນ້ອງ ດຽວອ້າຍຊິໃຫ້ນ້ອງເດົາອາຍຸຂອງອ້າຍນຶກດູ. ນ້ອງອາເລຍລອງເດົາອາຍຸອ້າຍວ່າ ອ້າຍອາຍຸປະມານຈັກປີແລ້ວ? ຫຶ? ປະມານ 19 ຕິ. ອ້າຍຄືວ່າອ່ອນແທ້. ເບິ່ງ ໃຫ້ FC ເບິ່ງ ເຖົ້າປານນີ້. ອ້າຍ 26 ປີແລ້ວເດ້. ນ້ອງອາເລຍວ່າບ່າວນຶກ 19 ປີວ່າຊັ້ນພີ່ນ້ອງເນາະ. ອ້າຍ 20 ປາຍປີແລ້ວ. ອ້າຍ 26 ປີແລ້ວ. ຖ້າເປັນພາສາໄທມັນ 26 ພາສາລາວແມ່ນ 26 ປີແລ້ວ. ອ້າຍເຖົ້າແລ້ວເດ້. ອ້າຍມີລູກເກົ້າຄົນແລ້ວ. ເຊື່ອບໍ່? ບໍ່ເຊື່ອ. ບໍ່ເຊື່ອ ບໍ່ເຊື່ອຕິ. ໂອ້ ທາງລົດເນາະ ລົດບັກຫຼາຍ ວິ່ງໄປວິ່ງມາພີ່ນ້ອງເນາະ. ສະຫງົບດີເດ້ເນາະ ຢູ່ບ້ານຂອງນ້ອງອາເລຍ. ສະຫງົບດີພີ່ນ້ອງເນາະ. ອັນນັ້ນເດ້ ດຽວອ້າຍຊິຖາມ ອະນຸຍາດຖາມ ຫ້ອງນ້ຳນ້ອງຢູ່ບ່ອນໃດ? ກໍຍັງບໍ່ມີຈ້ະ. ອໍ ບໍ່ມີຫ້ອງນ້ຳເທື່ອ. ອໍ ແມ່ນອັນນີ້ບໍ່? ບໍ່ແມ່ນ. ແມ່ນ ແຕ່ຍັງເຮັດບໍ່ແລ້ວ. ອໍ ເຮັດບໍ່ແລ້ວເທື່ອ. ອັນ ກຳລັງເຮັດອັນເສົາຫັ້ນບໍ່? ຕໍໝໍ້ຫັ້ນບໍ່? ບໍ່ແລ້ວເທື່ອເນາະ. ຖ້າອ້າຍນຶກຖືກເລກກ່ອນເດີ ອ້າຍຊິເຮັດໃຫ້. ຖືກເລກ 800 ລ້ານເນາະ. ເຄີຍຊື້ເລກບໍ່? ບໍ່ເຄີຍ. ບໍ່ເຄີຍ. ອໍ ລອງບອກເລກເບິ່ງດູ ມື້ອື່ນນີ້ຊິອອກ ເລກອອກ. ລອງບອກເລກອ້າຍດູ ເລກສອງໂຕ. ຫຶ? ຮູ້ບໍ່? ຮູ້ເວົ້າບໍ່? ເລກສອງໂຕ. ລອງເວົ້າເບິ່ງດູ ເລກມັນຫຍັງກໍໄດ້. ຫຶ? 32 ອັນນີ້. 32. ໂດຍ. 32 ເລກຫຍັງອ້າຍ? ໂອ້ໂຫ 32 32 ໂອເຄ ດຽວລອງຈື່ໄວ້ ຊື້ໂຕລະແສນເລີຍ. ຄັນໂຕລະແສນນີ້ ຄັນມັນຖືກນີ້ ພໍເຮັດຫ້ອງນ້ຳຢູ່. ຄັນໂຕ 10 ພັນກະໄດ້ເທົ່າໃດ? 7 ແສນບໍ່? 10 ພັນກະ 7 ແສນ. ໂອ້ ມັນ 7 ລ້ານບໍ່? ຄັນໂຕລະແສນ. ໄປເຮືອນບັດນີ້ເນາະ. ໄປ. ຄັນໄປຊື້ເຄື່ອງແມ່ນໄປນຳປຸ້ຍແມ່ນບໍ່? ແມ່ນ. ນ້ອງໃສ່ຫຼັກຫຍັງ? ຫຼັກ 9. ຫຼັກ 9. ບັດນັ້ນອ້າຍຕື່ມບັດໃຫ້ເດີ. ໂດຍ. ໃຫ້ໃສ່ຫຼັກ 5 ຫຼັກ 5 ກະສັນຍານກະດີຢູ່. ອັນນີ້ບ່ອນຈອດລົດຊິງແມ່ນບໍ່? ແມ່ນ. ແມ່ປ້າກຳລັງກິນເຂົ້າຢູ່ເນາະ ເນາະ. ນ້ອງສາວເດ້. ໂອ້ ຜູ້ໃດຊອກຟືນນະ? ນ້ອງອາເລຍບໍ່? ຫຶ? ຟືນ ໂອ້ ດົນຍາວແທ້. ໄດ້ຕັດເຄິ່ງອີກບໍ່? ໄດ້ຕັດອີກບໍ່? ຫຼືວ່າບໍ່ຕັດ? ຮະ? ຕັດຢູ່. ອໍ ມັນຍາວເດ້ເນາະນີ້ເນາະ. ໂອ້ ໄມ້ອັນ ໄມ້ຫຍັງນີ້? ໄມ້ຕິວບໍ່? ມີແຕ່ຟືນດີໆທັງນັ້ນເນາະ. ນ້ອງອາເລຍຊອກນຳພໍ່ແມ່ຕິ ແມ່ນບໍ່? ເຂົ້າໃຈບໍ່? ເຂົ້າໃຈ. ມີແຕ່ຟືນງາມໆທັງນັ້ນພີ່ນ້ອງເນາະ. ໂອ້ ບັນຍາກາດດີພີ່ນ້ອງເນາະ ຢູ່ບ້ານຂອງນ້ອງອາເລຍ. ນ້ອງອາເລຍ. ເອົ້າ ເບິ່ງ ແຕ່ລະຄອບຄົວອ້າຍຄືບໍ່ເຫັນອັນຫ້ອງນ້ຳເດ. ເຮືອນຫຼັງນີ້ເດ ມີຫ້ອງນ້ຳບໍ່? ບໍ່. ອ້າຍເຈັບທ້ອງ. ໄປເຂົ້າຢູ່ພຸ້ນກໍໄດ້. ຢູ່ໃສ? ຢູ່ບ່ອນໃດ? ຢູ່ພຸ້ນຕົ້ນໝາກຂະໜາດ ເທິງພຸ້ນເນາະ. ໄປຂໍເຂົ້ານຳເຂົາເນາະ. ໂດຍ. ກໍແມ່ນເຮືອນໝູ່. ອຸ້ຍ ມາ ໂອເຄ ພີ່ນ້ອງເນາະ. ເຮົາມາຕາມທີ່ນ້ອງ ນັ່ງຫຼິ້ນຢູ່ນີ້ໄດ້ບໍ່? ໄດ້. ນ້ອງຊິນັ່ງບ່ອນໃດ? ເປື້ອນໄດ໋ເນາະ. ນັ່ງນີ້ກໍໄດ້. ຫຶ? ບໍ່ເປື້ອນບໍ່? ບໍ່. ມາ ລອງນັ່ງເບິ່ງດູ ໄດ້ບໍ່? ໄດ້. ຢ້ານນ້ອງເມື່ອຍນະ ບໍ່ນັ່ງ ນັ່ງຫຼິ້ນເພິ່ນກ່ອນ ຕາກລົມຊົມວິວ. ປະມານຈັກປີນີ້ຈຶ່ງຊິຢາກມີ ແຟນມີຜົວນີ້ນະນ້ອງ ຢາກມີຄອບມີຄົວປະມານຈັກປີນ້ອງ ນ້ອງ ປະມານ 20 ປີ. 20 ປີ. ໂດຍ. ໂອ້ ຜູ້ບ່າວທາງໃດເນາະ? ຮະ ລອງປິ່ນເບິ່ງດູ ທາງນັ້ນໄດ້ບໍ່? ເອີ ທາງນີ້ໄດ້ ໂອເຄ ນັ້ນກໍໄດ້. ປະມານ 20 ປີແລ້ວ ຈຶ່ງຢາກໄດ້ຜົວແມ່ນບໍ່? ແມ່ນ. ຊິເອົາທາງໃດເນາະ? ຜູ້ບ່າວເກົາຫຼີບໍ່? ຍັງບໍ່ຮູ້. ຜູ້ບ່າວເກົາຫຼີ ຫຼືວ່າຜູ້ບ່າວໄທ ຜູ້ບ່າວຫວຽດນາມ ຜູ້ບ່າວຈີນ ຫຼືຜູ້ບ່າວມົ້ງລາວ ຫຼືວ່າລາວລຸ່ມ ຍັງບໍ່ຮູ້ເທື່ອແມ່ນບໍ່? ແມ່ນ. ຕອນນີ້ນ້ອງອາເລຍຄືໂສດຈັກເປີເຊັນ? ໂສດບໍ່? ໂສດ. ໂສດຈັກເປີເຊັນ? ແລ້ວກໍ 100 ເປີເຊັນ. ກໍ 100 ເປີເຊັນແຫຼະ. ໃຫ້ອ້າຍນຶກຫາຜູ້ບ່າວໃຫ້ບໍ່? ໃຫ້ອ້າຍຫາຜູ້ບ່າວໃຫ້ບໍ່? ໂອເຄບໍ່? ໄດ້ ໂອເຄ. ໂອເຄ. ຜູ້ສາວມົ້ງຢູ່ນຳຍາບນີ້ກໍ ເມື່ອກີ້ກໍເຫັນຢູ່ທາງລົດພີ່ນ້ອງເນາະ ຜູ້ໃດກໍໜ້າຕາດີ ໜ້າຕາງາມ ໜ້າຮັກ ສົດໃສພີ່ນ້ອງເນາະ. ຜູ້ໃຫຍ່ແຕ່ວ່າອາຍຸນ້ອຍໆເດ້. ແມ່ນ. ຜູ້ໃຫຍ່ແຕ່ອາຍຸຍັງ 14 15 ປີ ອາຍຸ 13 ປີນີ້ ຢູ່ບ້ານເຮົານີ້ເອົາ ມີບໍ່ເອົາຜົວແລ້ວນະ? ມີບໍ່ 13 ປີນີ້ເອົາຜົວ ມີບໍ່? ມີ ມີຢູ່. ມີ. ແລ້ວມີເມຍຫຼາຍຄົນ ຜົວໜຶ່ງມີເມຍຫຼາຍຄົນນີ້ມີບໍ່? ມີ. ຢູ່ບ້ານເຮົານີ້ຍັງມີຢູ່ບໍ່? ມີຢູ່. ມີ. ອໍ ແຕ່ປັດຈຸບັນນີ້ກໍມີຢູ່. ມີຢູ່. ມີຈັກຄົນນະ? ເມຍຈັກຄົນແລ້ວ ຜົວໜຶ່ງ? ສອງສາມຄົນຕິ. ສອງສາມຄົນ. ອໍ ແລ້ວຜູ້ຊາຍຫັ້ນ? ສ່ວນຫຼາຍມີແຕ່ສອງຄົນ. ສ່ວນຫຼາຍມີສອງຄົນ. ອໍ ມີຫຼາຍຄອບຄົວບໍ່ຢູ່ບ້ານເຮົານີ້? ມີຫຼາຍ. ມີຫຼາຍຢູ່. ອໍ ແລ້ວຜູ້ຊາຍຫັ້ນລາວອາຍຸຫຼາຍບໍ່? ປະມານຈັກປີ? ຫຼືວ່າໄວລຸ້ນນີ້ມີບໍ່? ບໍ່ມີ ມີແຕ່ຜູ້ໃຫຍ່ຕິ. ອາຍຸປະມານຈັກປີ? ປະມານ ກໍບໍ່ຮູ້ ນະ ເນາະ ນ້ອງເບິ່ງແລ້ວສ່ຳພໍ່ນ້ອງບໍ່ ຫຼືວ່າຈັ່ງໃດ? ອາຍຸສ່ຳພໍ່ນ້ອງບໍ່? ເຖົ້າກວ່າ. ອໍ ເຖົ້າກວ່າ. ມີເມຍສາມຄົນ ຫຼືວ່າສອງຄົນ? ສາມຄົນ. ສາມຄົນ. ເອົ້າ ສອງຄົນ ສາມຄົນ. ເຂົາມີອີຫຍັງເນາະ ຂອງດີຕິເນາະ ເຂົາຄືວ່າໄວເນາະ. ເອີ ບໍ່ເມື່ອຍບໍ່ເນາະ? ເປັນຄັ້ງແລກທີ່ມານຳຍາບພີ່ນ້ອງເນາະ. ເພາະວ່າບໍ່ນຶກເຄີຍລົງຮູບລົງຄລິບຢູ່ໃນເຟສບຸກ ແລ້ວພໍດີນ້ອງອາເລຍທັກມາວ່າ ມາຫຼິ້ນບ້ານນ້ອງແດ່ວ່າຊັ້ນ. ບໍ່ນຶກກໍເລີຍຕິດຕໍ່ຫານ້ອງ ກໍເລີຍມາຫານ້ອງເນາະ. ອັນນີ້ຈະບໍ່ແມ່ນບັງເອີນພີ່ນ້ອງ ແລ້ວກໍຕັ້ງໃຈມາຫານ້ອງອາເລຍ. ເອີ ໄລຍະທາງຈາກບ້ານບໍ່ນຶກມາບ້ານນ້ອງອາເລຍກໍປະມານ 30 ກວ່າກິໂລແມັດພີ່ນ້ອງເນາະ. ແຕ່ເສັ້ນທາງນີ້ມັນບໍ່ຄ່ອຍດີພີ່ນ້ອງເນາະ. ເອີ ເປັນຫຼຸມເປັນຂຸມໄປ. ເອີ ລົດກະຫຼາຍແດ່ພີ່ນ້ອງເນາະ. ບໍ່ທຳມະດາ ປານປະຈົນໄພພີ່ນ້ອງເນາະ ມາຫາຜູ້ສາວກໍໄດ້. ເອີ ນ້ອງອາເລຍເນາະ ອາຍຸ 15 ປີ ເຂົ້າໂຮງຮຽນຮອດແຕ່ ມ.3 ກໍອອກ. ພໍຂຽນໄດ້ ອ່ານອອກເນາະ. ໂອເຄ ໂອເຄ ຂອບໃຈນ້ອງອາເລຍຫຼາຍເດີ. ໂດຍ. ເອີ ນ້ອງກໍມີໝູ່ເພື່ອນຢູ່ແມ່ນບໍ່? ດຽວຊິໄປ ພາອ້າຍໄປຫຼິ້ນເຮືອນໝູ່ໄດ້ບໍ່? ໄດ້. ໄດ້ເນາະ. ໂອເຄພີ່ນ້ອງເນາະ. ອ່ະ ຂອບໃຈຂອບຄຸນນ້ອງອາເລຍຫຼາຍໆເດີ. ອາເລຍ ໃຈເດີ. ໃຈ. ໂດຍ ນ້ອງອາເລຍເວົ້າຄ່ອຍ ແລ້ວກໍເປັນຄົນແບບເຂີນໆ ອາຍໆ ຈັກໜ່ອຍເດ້ເນາະ. ເຂີນອ້າຍນຶກ ອ້າຍນຶກຫຼໍ່ ອ້າຍນຶກດ່າຊື່ແມ່ນບໍ່? ຢອກບໍ່? ອ້າຍເປັນຄົນຕະຫຼົກເດີ ເບິ່ງຢູ່ໃນຄລິບກໍຮູ້ແຫຼະ. ເບິ່ງຄລິບອ້າຍຕະຫຼອດຢູ່ຕິ ຢູ່ເຟສບຸກແມ່ນບໍ່? ເບິ່ງ. ເບິ່ງຢູ່. ໂອເຄພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປ ໄປຫຍັງ? ໄປຫາໝູ່. ໄປຫາໝູ່. ໂອເຄ ບາຍບາຍ. ດຽວມື້ໜ້າຊິເຕີມບັດໃຫ້ເດີ. ໂດຍ ເຕີມເງິນໃຫ້ເດີ. ໂອເຄ ບາຍບາຍ ບາຍບາຍ. ບາຍບາຍ. ໂດຍ ໄປ.